ຂ້ອຍໄປຖາມມັນກ່ອນເດີວ່າ ໄປຖາມ ອັນສູເອົາຄົນຕຸ້ຍຫຼາຍເດີ ເອົາຜູ້ດີຂ້ອຍນີ້ວ່າ ບອກໃຫ້ເຈົ້າໄປເບິ່ງເອົາວ່າຊັ້ນ ມັນຢູ່ໃນຮ້ານຫັ້ນ. ຂ້ອຍກໍໄປແລ້ວບັດນີ້ ເອົາອີ່ນີ້ວ່າ ໄປ ມັນກໍປຶບປັບຫອບນຳຂ້ອຍ ໄປຊີ້ເອົາໂລດ. ຜູ້ສາວນີ້ມີໃຫ້ເລືອກ ຜູ້ສາວນີ້ເນາະ. ເອົາແລ້ວ ມັນຢູ່ໃນຮ້ານ ໂອ້ ຊາວກະຫຼີ ມານຳແຫຼະ ບໍ່ແມ່ນໂຕເປັນໂລກເອດ ໂຕເຕັງໃສ່ມັນໂລດແຫຼະ ບໍ່ ມັນໂຕຢູ່ໃສ ຖາມມັນ ມັນກໍບອກບ້ານເກີດເມືອງນອນຢູ່ຫັ້ນຢູ່ນີ້ ຖ້າມັນຕິດໃຈແລ້ວເອົາກັນໄດ້ບໍ່ ໄດ້ ມັນວ່າ ເອົາ ລອງເບິ່ງວ່າ ໄປອາບນ້ຳວ່າ ບອກມັນວ່າອາບນ້ຳ ອີນີ້ນັ້ນບໍ່ໄດ້ຖ່າຍ ອີນີ້ຫັ້ນ ມີເຮືອລີລວດໄປ ຈົນຢາກຕາຍ ປາດໂທ້ ຕົວເອງວ່າ ອົດຊະເອົາເດີ ວ່າມັນຊິແຈ້ງແລ້ວ ບ່າຍ 3 ແລ້ວ ແນວໃດກໍດີ 6 ໂມງພຸ້ນເດ້ ວ່າຈັ່ງຊິປ່ອຍອອກ ກິນເຂົ້າກິນຫຍັງນຳກັນ ຈັ່ງລາຈາກກັນວ່າ ຕົວເອງກໍໂຍ ອາບນ້ຳສາມເທື່ອຄືນນັ້ນ ມັນຮ້ອນ. ໂອ້ ເຫື່ອແຕກເຫື່ອແຕນ ເຫື່ອແຕກເຫື່ອແຕນອອກມາກໍດັນຄໍເພິ່ນ ເຈັບແບມັນວ່າແມ່ນໄປສັງ. ປານນັ້ນມັນກໍບໍ່ໄດ້ນອນເລີຍ ບໍ່ໄດ້ນອນ ຂ້ອຍກໍດີ ມື້ເຊົ້າມາຂ້ອຍກໍໄປຊື້ເອົາໄຂ່ສອງໜ່ວຍ ມາຕີໃສ່ອັນນັ້ນ ໄຂ່ໃໝ່ນີ້ແຫຼະ ຕີເອົາໄຂ່ແດງມັນມາກິນ ຈັ່ງມີແຮງ ຈັ່ງໄດ້ຍົກຈາກຫັ້ນມາ. ໂອ້ ປາດໂທ້ ແກ້ເມື່ອຍໄດ້ເນາະ. ມັນທົນແຫຼະ. ກິນໄຂ່ກັບຫຍັງຕູ້ຈານ? ໄຂ່ກັບອັນນີ້ແຫຼະ ເຫຼົ້າເຮົາທຳມະດານີ້ແຫຼະ ຈັກໜ້ອຍນະ ເຫຼົ້ານີ້ ປະມານວ່າເຄິ່ງຈອກນ້ອຍນີ້ແຫຼະ ເຮົາຕີໃສ່ເຫຼົ້ານັ້ນ ເຮົາກິນແລ້ວ ໂອ້ຍ ມີແຮງໂຍດໂລດ ໂຕນັ້ນນະ. ມີສູດເດ້ນີ້ນະ. ເອົາແລ້ວ ສູດເດັດໄດ໋ນີ້ນະ. ເອົາ ສູດແກ້ເມື່ອຍເດ້. ບໍ່ແມ່ນນັ້ນດອກ. ໄຖນາເມື່ອຍຄືກໍໄດ້ເງິນໄດ້ເຂົາກໍ ໄຖນາເມື່ອຍ. ຈັ່ງວ່າການໄປວານນີ້ ຂ້ອຍກໍໄປອັນ ຂ້ອຍຢາກໄປເບິ່ງອັນໝໍວານນີ້ ຂ້ອຍໄປເບິ່ງໝໍເດ້ວານນີ້. ເປັນຈັ່ງໃດເບິ່ງໝໍ? ແລ້ວການໄປເບິ່ງນັ້ນ ຂ້ອຍ ໝໍທີຫົກວານນີ້ນະ. ແລ້ວ ໝໍທີໜຶ່ງ ໝໍທີສອງ ໝໍທີສາມ ໝໍທີສີ່ນີ້ ພໍເປັນໄປໄດ້ ຢາກຄືແດ່ ໝໍຢູ່ອັນນີ້ນັ້ນ ໝໍນີ້ນັ້ນ ບໍ່ແມ່ນຖອຍໄປໜ້າ ຖອຍຄືນຫຼັງ ແມ່ນເບິດ. ອ້າວ ໝໍນີ້ນັ້ນ ຖອຍຄືນຫຼັງແລ້ວມັນເຊື່ອເນາະ. ເອີ ມັນເຊື່ອໃດ໋ ໄປໜ້າບໍ່ເຊື່ອເດ້. ເອົ້າ ອະນາຄົດ ມັນຕາບໍ່ທັນເຫັນ ຕາບໍ່ທັນເຫັນ. ເອີ ຕາບໍ່ທັນເຫັນ ຫູບໍ່ທັນພໍ້. ບັດໂຕນີ້ນັ້ນຖອຍຄືນຫຼັງແມ່ນເບິດ. ປາດ ຕົວເອງກໍວ່າ ອັນໝໍຜູ້ນີ້ນີ້ສຳຄັນຫຼາຍເຕີບແຫຼະວ່າ. ຊ່ຳນີ້ຢູ່ໃນກະຕຸນກະຕູເຮົາ ລາວຮູ້ຈັກເບິດ. ໝໍວານນີ້ຂ້ອຍວ່າ ຂ້ອຍນີ້ຊ່ຳນີ້ ຂ້ອຍນີ້ ແຕ່ວ່າເຄື່ອງໃນກະໂຕຂ້ອຍນີ້ມີຫຍັງ? ໂຢ ມີແຕ່ເງິນ ມີແຕ່ຫຍັງເຈົ້າຫັ້ນແຫຼະ. ອ້າວ ບໍ່ເວົ້າຊະວ່າເຄື່ອງຢູ່ໃນ ຂ້ອຍເຂົ້າກະຕຸນກະໂຕນີ້ມີບໍ່? ບໍ່ມີ. ເວົ້າໃນນັ້ນມັນກໍມີຢູ່ແລ້ວ ເງິນນະເນາະ. ຂ້ອຍວ່າມັນວ່າບໍ່ ບັດແລ້ວ ບັດລາວຢ່າແລ້ວ ຂ້ອຍນີ້ຢູ່ໃນກະໂຕຂ້ອຍນີ້ ຄຳບາດໜຶ່ງພຸ້ນໃດ໋ ຂ້ອຍເຂົ້າໃນກະໂຕຂ້ອຍນີ້ ມັນບໍ່ເຫັນ ມັນເພີກບໍ່ອອກ ເພິ່ນວ່າ. ເອີ ຂອງເຈົ້າມັນຂັງ ມັນບັງເຈົ້າ ເພິ່ນເວົ້າໄປແນວນັ້ນໃດ໋ບັດນີ້. ຜູ້ອື່ນເດ້ບັດນີ້ ເຂົາເພີກ ເຂົາເພີກແລ້ວເຂົາອັນນັ້ນເບິ່ງ ເຂົາກໍຍັງຮູ້ຈັກ. ສະແດງວ່າ ເອີ ເຂົາຮູ້ຈັກ ຄືໝໍອັນຢູ່ບ້ານຫົງນີ້ເນາະ ລາວວ່າຄຳຢູ່ໃນເຈົ້າ ຫາກແຕ່ວ່າໜັກລະເບົານີ້ຂ້ອຍບໍ່ຮູ້ ຫາກມີຄຳໃນໂຕເຈົ້າ ລາວວ່າ. ຖືວ່າຖືກເດ້ຫະ ຄຳອັນຂ້ອຍແຂນນີ້ບໍ່ ໃນກະໂຕເຈົ້າ ເຂົ້າໃນກະໂຕເຈົ້າ ລາວວ່າ. ຜູ້ນີ້ກັບອັນຄົນບ້ານນາກອຍຫ້ວຍນີ້ກໍເວົ້າທ່ວງຄືກັນ ຫາກອັນສ່ຽງໄພຄືກັນ ແຕ່ລະຄົນສ່ຽງໄພເບິດ. ບໍ່ ໝໍບ້ານນາກອຍນີ້ ໝໍນາງທຽມ ແປວ່າເວົ້າໄປໂລດອັນນີ້ນະ ສອງສາມເທື່ອ ເທື່ອທີສາມຂ້ອຍໄປເບິ່ງນີ້ ຜູ້ນີ້ນີ້ ຢູ່ນາຊາຍນີ້ກະເທື່ອທີສາມ ໝໍບ້ານໂຮງນີ້ກະເທື່ອທີສາມນີ້ ແຕ່ລະເທື່ອຂ້ອຍໄປ ບ້ານນີ້ລະຂ້ອຍບໍ່ເຊື່ອໝັ້ນ ເມຍຂ້ອຍເມືອນີ້ ເອົາໄປກະເມືອ ເອົາໄປກະເມືອແຫຼະ ກະໃຜກະເວົ້າຄວາມດຽວກັນ ກໍບໍ່ແມ່ນວ່າຊິປະແຫຼກກັນ ຄັນຊິເວົ້າວ່າຂ້ອຍເຕະຂ້ອຍຕີຈັ່ງຊັ້ນຊີ້ ບັດຊິຂ້າຂ້ອຍບາດນີ້ ຂ້ອຍບໍ່ໄດ້ເຕະໄດ້ຕີແມ່ນບໍ່? ຄັນຂ້ອຍເຕະຂ້ອຍຕີ ຂ້ອຍຮ້າຍຂ້ອຍດ່າ ຂ້ອຍຫາດ່າຜີ ຕ້ອງມາບາບໃໝ່ໃສ່ໂທດກັບຂ້ອຍ ບໍ່ຫານເວົ້າບາດນີ້ ບໍ່ ຄັນວ່າເມືອຂ້ອຍນຳເອົາເງິນ ຮີດຄອງແມ່ນເງິນຄ່າດອງ ຂ້ອຍກໍສົ່ງໂລດ ໃຫ້ພໍ່ສົ່ງໂລດ ຄັນຊິເວົ້າໄປຫຼາຍບັດ ເລື່ອງສັງຄົມ ຮຸນແຮງຫຼາຍໂພດນີ້ນະ ແລະຈຳເປັນໃຫ້ພໍ່ເວົ້າໂລດນະ ຄັນຂ້ອຍເວົ້າໄປຫຼາຍ ເຫັນບໍ່ ອັນບ້ານອັນຕັງນັ້ນ ເອີ ຢູ່ບໍ່ໄດ້ເນາະ ແມ່ນນີ້ ເອົາເດີ ຜູ້ສາວໂທມາແຕ່ຫຼັກ 20 ຜູ້ສາວ ຜູ້ສາວ ຮັບບໍ່? ເອີ ແນວໃດເນາະ? ຮະ? ເປັນຫຍັງ? ເອົ້າ ແມ່ນຫຍັງ? ຂ້ອຍຖາມເຈົ້າ ເຈົ້າໂທມາຫາຂ້ອຍແລ້ວ ເວົ້າເບິ່ງດູ. ເປັນຫຍັງຢູ່? ເຮັດຫຍັງ? ນັ່ງຢູ່ນີ້ແຫຼະ ໃນເຮືອນຂ້ອຍນີ້ແຫຼ້ວ. ເຮັດຫຍັງ? ເມື່ອຍນັ່ງແລ້ວກໍນອນຄົນຜູ້ດຽວເນາະ. ຢາກໄດ້ເຈົ້າມານັ່ງນຳ ນອນນຳກໍ ຮະ ໝົດແລ້ວ. ເບິ່ງ ຊິໂທກັບເບິ່ງ ເງິນເພິ່ນເບິດປະຕູເອີຍ. ເນາະ ເນັດບໍ່ຈັກ ຢ້ານມັນເບີດ ເບີໂທ ບໍ່ ມັນ ໂອ້ ເບີໂທທຳມະດາບໍ່ ໂອ້ ເນັດກໍເນັດ ຜູ້ສາວຢູ່ຫຼັກ 20 ຊາວຜູ້ໄທ ເຄີຍໄປຫາ ໄທແບບສະໜຸກ ບໍ່ ເຂົາເອົາເບີເອົານັ້ນ ເຫັນຮອດກະໂຕມັນ ແນວໃດຫວາ ມີວຽກຫຍັງ ໃຫ້ຂ້ອຍຂຶ້ນໄປຫາບໍ່? ອາໂລ ໄດ້ຍິນຢູ່ ໃຫ້ຂ້ອຍຂຶ້ນໄປພຸ້ນບໍ່ ຈັ່ງວ່າໂທມານີ້ ເອົາ ໄປແມ ຫູໜວກ ຄົນຫູໜວກບໍ່ນີ້ນະ? ບໍ່ນະ ຫັ້ນ ຂ້ອຍເວົ້ານຳກະເວົ້ານຳຂ້ອຍນີ້ຕິ ໃຜເວົ້ານຳ ໃຜເວົ້ານຳເຈົ້ານີ້ ຜົວເຈົ້າໃດ ວ່າ ເຈົ້າເວົ້າຜູ້ອື່ນບໍ່ເວົ້ານີ້ ຜົວເຈົ້າເດີນີ້ເດີ ເຈົ້າຜູ້ບໍ່ທັນໄດ້ເຄີຍໄດ້ຜົວນັ້ນ ອັນນີ້ລະຜົວເຈົ້າ ຂ້ອຍນີ້ລະ ເຂົ້າໃຈລະບໍ່? ເຈົ້າລອງເບິ່ງດູ ເຈົ້າບໍ່ເຄີຍໄດ້ຜົວນັ້ນ ລອງກັບຂ້ອຍເບິ່ງດູ ເຂົ້າໃຈລະບໍ່? ເຂົ້າໃຈ ຊິລອງເບິ່ງບໍ່ ຫຼືວ່າຊິເອົາອີ່ຫຼີ? ຮະ? ອັນ ເຈົ້າມີຮູບສົ່ງອັນເຮືອນຕັ້ງ ຕັ້ງສົ່ງໃຫ້ຂ້ອຍເບິ່ງດູຮູບເຈົ້າ ຮູບຂ້ອຍນະບໍ່? ອັນເຈົ້າສົ່ງມານະແມ່ ອັນນັ້ນເຈົ້ານະ ນິດເຈົ້ານະ ຂ້ອຍຊິໃຫ້ເຂົາອັນນັ້ນໃຫ້ນີ້ ຂໍເປັນເພື່ອນຂ້ອຍນະແມ່ ຂ້ອຍບໍ່ເຮັດເຫັນເຈົ້າຂອງເພື່ອນເຈົ້າຂ້ອຍ ອັນ ໄປແລ້ວໝໍ ອັນວ່າຊິ ອັນ ໝໍຜູ້ເວົ້າ ອັນເຈົ້າໃຫ້ຂ້ອຍນະ ໄປແລ້ວບໍ່ເຮືອນເຈົ້ານະ? ຍັງ ຈັກໜ່ອຍລາວຍັງບໍ່ທັນພັກ ຍັງຈັກໜ່ອຍ ຍັງຈັກໜ່ອຍເດີ ລາວໄປເດີ ລາວໄປແລ້ວ ລາວໃຫ້ລາວສົ່ງອັນນັ້ນມາໃຫ້ຂ້ອຍ ເຈົ້າເອົາອັນ ເຈົ້າເອົາຮູບຂ້ອຍໄປນອນນຳເຈົ້າບໍ່ໄດ້ດອກ ຄັນບໍ່ເອົາກະໂຕຂ້ອຍນີ້ ເຈົ້າເອົາອັນ ເອົາຮູບຂ້ອຍ ເອົາອັນນິດຂ້ອຍໄປນອນນຳເຈົ້າບໍ່ໄດ້ດອກ ຄັນບໍ່ເອົາກະໂຕຂ້ອຍນີ້ໄປນອນນຳນັ້ນ ມັນຈະຈັບໄດ້ບາຍໄດ້ ຮະ? ຢາກເຫັນຮູບຄົນເນາະ ຢາກເຫັນກໍເອົາບໍ່ໄດ້ດອກ ຄັນບໍ່ເອົາກະໂຕຂ້ອຍນີ້ໄປນັ້ນ ເຮັດຫຍັງໃຫ້ເຈົ້າກໍບໍ່ໄດ້ ຂ້ອຍຊິບອກ ຮະ? ຢາກເຫັນຮູບເນາະ ເອົາ ຢາກເຫັນກໍຊິເຫັນຢູ່ດອກຮູບນະ ຫາກເຮັດເຈົ້າບໍ່ໄດ້ ຄັນເອົາກະໂຕຂ້ອຍໄປແລ້ວກໍ ໂອ້ຍ ເຈົ້ານອນບໍ່ຫຼັບຄັກ ຂ້ອຍບອກເຈົ້າເທົ່ານີ້ລະ ຄັນວ່າເຈົ້າເຫັນຮູບແລ້ວໂທເດີ ຂ້ອຍຊິຂຶ້ນໄປເດີ ເວົ້າຄັກແນ່ໃດ ແມ່ເຈົ້າໃຫ້ຂ້ອຍ ໃຫ້ເຈົ້າເອົາກັບຂ້ອຍ ອັນຊຸຂ້ອຍຫຼາຍ ເຮັດແລ້ວຄືຄວາມບໍ່ພໍໃຈນີ້ ຄືຂ້ອຍນີ້ເວົ້າສຽງ ຄືຂ້ອຍນີ້ເວົ້າສຽງດັງໆໂລດນີ້ ຈົນຍັງຍິນຮອດເທວະດາພຸ້ນ ດັງສັດເນາະ ຟ້າເອີຍ ບໍ່ແມ່ນຊິຍິນແຕ່ໃນໂລກລຸ່ມນີ້ ເທວະດາພຸ້ນກໍຍັງຍິນ ຄັນຂ້ອຍເວົ້ານັ້ນ ບໍ່ຄ່ອຍເວົ້າບໍ່ດັງ ເຈົ້າກໍເວົ້າດັງໆນີ້ເປັນຫຍັງ? ຢ້ານຂ້ອຍຍັງຍິນຊະບໍ່? ບໍ່ ຂ້ອຍເວົ້າບໍ່ດັງ ໂອ້ຍ ຂ້ອຍຢາກໄດ້ເມຍວັນນີ້ເດ້ ເວົ້າສຽງບໍ່ດັງວັນນີ້ ຄືຊິບໍ່ຮ້າຍບໍ່ເປັນເນາະ ບັດຜູ້ໄທຊ້ຳ ໂອ້ຍ ສຽງຫວານປານອັນນ້ຳອ້ອຍເດືອນ 5 ເຂົາວ່າ ດ່າກໍບໍ່ໄດ້ຮ້າຍເດ້ ຜູ້ໄທດ່ານີ້ ຜີຫ່າມຶງ ວ່າຊັ້ນ ແມ່ນບໍ່? ດ່າກໍດ່າວ່າຜີຫ່າ ກໍຜີຫ່າມຶງ ວ່າຊັ້ນ ຄັນໝໍລາວເທິງນີ້ບໍ່ໄດ້ເດ້ ບັກໃຈດຳມຶງ ບັກໃຈໄວມຶງ ວ່າຊັ້ນ ໂອ້ຍ ບໍ່ໄດ້ ໝໍລາວເທິງນີ້ ດ່າໄວຮ້າຍງ່າຍ ຄັນຜູ້ໄທດ່າ ໂອ້ຍ ຫວານປານນ້ຳເຜິ້ງເດືອນ 5 ເຂົາວ່າ ລອງ ໃຫ້ສະໜຸກລອງດ່າດູ ສະໜຸກ ລອງດ່າກັບລາວໜ້ອຍ ມື້ໃດເຈົ້າຊິໃຫ້ຂ້ອຍຂຶ້ນໄປນະ ໂທມາບອກເດີ ຄັກແນ່ອີ່ຫຼີໃດ ຢາກເປັນເຂີຍແມ່ເຖົ້ານີ້ ລອງເບິ່ງນະ ຈັກເທື່ອນີ້ນະ ມັນຊິເປັນແນວໃດ ເທົ່ານັ້ນລະ ຢູ່ດີມີແຮງ ໝໍນັ້ນໄປແລ້ວໃຫ້ມັນອັນນັ້ນມາໃຫ້ເດີ ເພິ່ນຢາກເຫັນເຮົາ ເຫັນພີສັງເຮົາວ່າ ເວົ້າຕັ້ງແຕ່ເຊົ້າພຸ້ນ ຈັກເທົ່າໃດເທື່ອແລ້ວໂທມານະ ໄດ້ເບີໃນໃສຕຸ ໄດ້ເບີມາໃນໃສ? ຮະ? ໄດ້ເບີກັນໃນໃສ? ເບີໂທ ກໍໝໍອັນນີ້ແຫຼະ ໝໍຢູ່ອັນປ່າໜາມນີ້ ແລ້ວມັນຂຶ້ນໄປເຮັດການຢູ່ ເຮັດວຽກຢູ່ຫຼັກ 20 ແລ້ວມັນວ່າຊິເອົາບໍ່ຕູ້ເມຍ ວ່າຊັ້ນ ລູກ ຖາມເນາະປະຕູ ເມຍບໍ່ ຫຼືຜູ້ສາວ ຜູ້ສາວ ຜູ້ສາວຊິເອົາຢູ່ ຄັນເມຍນັ້ນເຮົາເອົາແລ້ວ ເຮົາບໍ່ເອົາອີກວ່າ ບາດນີ້ລະ ຂ້ອຍຊິໄປເວົ້າໃຫ້ ຜູ້ສາວບໍ່ທັນໄດ້ຜົວຈັກເທື່ອ ໂອ້ ຄັນມີຜົວບໍ່ເອົາໄດ້ວ່າ ບໍ່ ກະໜຶ່ງມາປະຜົວກໍເອົາຢູ່ ຄັນບໍ່ມີຜົວນັ້ນ ຄັນມີຜົວແລ້ວບໍ່ເອົາ ຢ້ານຜົວເຂົາຮ້າຍເຮົາວ່າ ເນາະ. ຈັ່ງຊີ້ໃດເຮົາເວົ້ານັ້ນ ຄືກັນກັບອັນໝໍອັນນັ້ນໂທມາເຊົ້ານີ້ ຄືເວົ້າຄັກແທ້ເນາະອ້າຍ ໝໍຫຼາຍຢູ່ອັນແກ້ງເກີບພຸ້ນ. ເອົາ ກະຄັກແຫຼະເຮົາເວົ້າ ເລື່ອງເວົ້ານີ້ໃຜບໍ່ຊ່ຳເຮົາດອກ ເລື່ອງເວົ້ານີ້ ເຮົາຄົນຊື່ ເວົ້າກໍເວົ້າຕາມມັນໂລດ ບໍ່ແມ່ນຊິເວົ້າອອກນອກຈັ່ງຊັ້ນຈັ່ງຊີ້ ບໍ່ ມີຫຍັງກໍເວົ້າຕາມນັ້ນ ຄືກັນກັບລູກຫຼານ ຢາກເຂົ້າຄຳເດີ ຂ້ອຍຊິບອກໃຫ້ ເຂົ້າຄຳ ຄຳນີ້ຂ້ອຍມີຄຳເອງ ຄຳຂ້ອຍເອງ ອັນເຂັມຄຳນັ້ນ ກະຈາກຄຳ ຂ້ອຍບໍ່ແມ່ນວ່າຊິບົ່ງເຂົ້າແທງເຂົ້າ ບໍ່ ສົມມຸດເຈົ້າຕ້ອງການເຂົ້ານຳຂ້ອຍ ເຂົ້າສູດເຂົ້າໂລດນີ້ ເຂົ້າໃຈບໍ່ແຫຼະ? ເຂັມນັ້ນເຫຼັ້ມໜຶ່ງ 4000 4000 ບາດ 4000 ບາດຕໍ່ເຫຼັ້ມ ສູດເຂົ້າໃຫ້ເບິ່ງໂລດ ໃຫ້ເບິ່ງກັບຕານີ້ໂລດ ມາກໍໃຫ້ເຈົ້າເບິ່ງໂລດ ເຂັມນີ້ ນີ້ ຂ້ອຍຊິເຂົ້າເຈົ້ານີ້ ຮັກສາພາຍໃນຫຼາຍຢ່າງ. ເລື່ອງຄົນເຮັດນີ້ ເວົ້າແຈ້ງໂລດ ເຮັດສອງຕາບໍ່ເຫັນນີ້ ເວົ້າຂໍອະນຸຍາດນັ້ນ ປືດກົ້ນໃສ່ມັນໂລດ ບໍ່ມີ ຄັນຂ້ອຍເຂົ້າແລ້ວນັ້ນ. ອັນໜຶ່ງ ອັນສອງມາ ຢາກເຂົ້າລ່ຳເຂົ້າລວຍໃນກະຕຸນກະໂຕນັ້ນ ວ່າແຕ່ເວົ້ານຳຄົນ ຄືສົມມຸດເຈົ້າຢາກຂາຍຄວາຍ ຂ້ອຍໄປຕໍ່ເຈົ້າ ເຂົານັ້ນໃຫ້ຢູ່ອັນ 10 ລ້ານ ຄວາຍເຈົ້ານະ ຂ້ອຍໄປຕໍ່ລະ 5 ລ້ານຍັງໄດ້ໃດ໋. ເອົາແລ້ວ ໄດ້ນຳເຈົ້າອັນເຄື່ອງອັນນີ້ນັ້ນ ຫາກໃຫ້ຄະລຳໄດ້ໃດ໋ ຄະລຳບໍ່ໄດ້ມັນຈືດມັນຈາງໂຕນີ້ນັ້ນ ມັນເສຍໂລດ ຂ້ອຍບອກເຈົ້າເທົ່ານີ້ແຫຼະ. ຄະລຳນີ້ ຄະລຳນອນນຳຜູ້ສາວບໍ່ ຫຼືຄະລຳແບບໃດ? ຄະລຳບໍ່ໄດ້ກິນແນວມັນອັນນັ້ນຫັ້ນແຫຼ້ວ ສັດຫັ້ນແຫຼ້ວ ມັງສັງ 10 ຢ່າງແລ້ວມັນບໍ່ໃຫ້ກິນ. ບໍ່ແມ່ນວ່ານັ້ນ ແມ່ຍິງນັ້ນ ຕີແຕ່ມັນບໍ່ໃຫ້ ບໍ່ມານອນນຳ ນອນຮອດພາກເຊົ້າ ໄດ້ເນາະ. ແຕ່ຂ້ອຍນີ້ກໍມີຢູ່ແລ້ວ ຂ້ອຍກໍຍັງບໍ່ໄດ້ແຄະກັບແມ່ຍິງນີ້ ຂາດແມ່ຍິງໄປຮອດອັນ 9 ມື້ 10 ມື້ແລ້ວບໍ່ໄດ້ໂລດ. ສະເພາະຂ້ອຍນີ້ໄປຫາໂລດໃດ໋ ເຫັນບໍ່ວານນີ້ ຂ້ອຍກໍໄປຫາຊອກຫານັ້ນແຫຼະວານນີ້ ປານນັ້ນຢາກມານຳຂ້ອຍໄດ໋ວານນີ້ ຄົນໄທວຽງຈັນ. ກັບຈັກໂມງວານນີ້? ໂຍ ແຕ່ວ່າມາຮອດພີ້ແມ່ນ 3 ໂມງຫຼື 4 ໂມງ ໂມງນີ້ 3 ໂມງນີ້ລະ. ວ່າກັບຄ່ຳແວະຫາສາວນ້ອຍແຖວ ບໍ່ ໂອ້ຍ ຂ້ອຍໄປໄດ້ແລ້ວວານນີ້ນັ້ນ ຂ້ອຍໄປແລ້ວ ຫາເຂົາແລ້ວ. ເອົາແລ້ວ ບໍ່ນັ້ນດອກ ຂ້ອຍນະມັນຂາດບໍ່ໄດ້ລະ. ຜູ້ນີ້ເດ້ ໂຕຜູ້ໂທຫາກິນນີ້ ຮູ້ຈັກກັນດົນສ່ຳໃດແລ້ວ? ບໍ່ໄດ້ ບໍ່ທັນຮອດ 10 ມື້ສ່ຳໃດ. ໂອ້ ພົວພັນກັນກັບລາວນີ້ ກະອີກໜຶ່ງກໍຢູ່ບ້ານນາຄຳພັນນີ້ກະ ອັນນີ້ນັ້ນ ຄົນ ເອົາແມ ຫວານແທ້ໄດ໋ ດຽວນີ້ມັນ ເນາະ ສຸກຄາຕົ້ນ ແປວ່າ ອັນນີ້ນັ້ນມັນຄົນເປັນພະຍາດ ແລະຢາກໃຫ້ຂ້ອຍປົວ ປົວແລ້ວບໍ່ໃຫ້